ເອົາ ກໍສະບາຍດີຕອນເຊົ້າເນາະທຸກຄົນ. ສຳລັບຂ້ອຍລະຊິມາເວົ້າແນວນີ້ ພວກເຈົ້າເດຊິເວົ້າແນວໃດເນາະ ຜິດຫຼືຖືກໃຫ້ຟັງເບິ່ງ. ກໍໄດ້ຍິນຂ່າວປະໂທປະທາຍເນາະ ໃນສັງຄົມອອນລາຍ ກ່ຽວກັບພວກສະແກມເມີ ຫຼືວ່າຈະເປັນພວກໂຈນທີ່ຄົນບໍ່ດີກຸ່ມແກ້ງນີ້ ມາລັກແຮັກເອົາເງິນຢູ່ບັນຊີທະນາຄານເນາະ ຫຼືວ່າ CL1 ຂອງຕົວເອງໄປໝົດກ້ຽງເນາະ. ບາງຄົນເສຍກໍຫຼາຍຮ້ອຍເຕີບເນາະ ຫຼາຍສິບຫຼາຍຮ້ອຍເນາະ. ແຕ່ວ່າຂ້ອຍຊິເວົ້າແນວນີ້ນຳພວກເຈົ້າ ເຖິງອອກມາຕັກເຕືອນແລ້ວກໍເວົ້າເນາະ ເຖິງມາແຈ້ງໃຫ້ທຸກຄົນໄດ້ຊາບຊຶມ ບາງຄົນຮູ້ເທົ່າບໍ່ເຖິງການກໍມີເນາະ. ຂ້ອຍລະງຶດວ່າພວກນີ້ມັນເກັ່ງກວ່າທະນາຄານນະ ມັນເກັ່ງກວ່າທະນາຄານ ແລ້ວມັນກໍເກັ່ງກັບພວກສູນຢູນິເທວບໍ ຫຼືວ່າຈະເປັນລາວໂທລະຄົມບໍເນາະ. ເພາະວ່າຍ້ອນຫຍັງຈຶ່ງເວົ້າແນວນັ້ນ? ພວກນີ້ນະ ຫຼາຍໆຄົນເສຍເງິນຫຼາຍຮ້ອຍຫຼາຍແສນຫຼາຍລ້ານແລ້ວ ອັນໂທມາວ່າລົງທະບຽນເບີເດີ ລົງທະບຽນເບີ ຄັນບໍ່ລົງທະບຽນເບີເຈົ້າຈະຖືກຕັດ ຖືກໝົດອາຍຸການນຳໃຊ້ເນາະ. ບາງຄົນຄິດເທົ່າບໍ່ເຖິງການ ຍັງບໍ່ຮູ້ເນາະ ໃນສັງຄົມໂຊຊຽວ ໃນໂລກອອນລາຍ ບາງຄົນກໍກົດລະຫັດລະເອີຍໄປໃຫ້ເຂົາ ຖ່າຍໃບໜ້າຂອງຕົວເອງໄປລົງທະບຽນໃນອອນລາຍ ເພື່ອວ່າມັນງ່າຍເດ້ ບໍ່ໄດ້ໄປຮອດສູນຮອດຫຍັງວ່າຊີ້ຊະເນາະ. ບາງຄົນໃຊ້ຄວາມງ່າຍ ມັນບໍ່ຮູ້ເນາະ ມັນກໍລົງໄປ ຫຼັງຈາກນັ້ນແຫຼະເສຍເງິນເນາະ. ບາງຄົນກໍວ່າ ໂທມາ ທະນາຄານເຈົ້າຊິໝົດອາຍຸການນຳໃຊ້ແລ້ວ ໃຫ້ໄປຕໍ່ເດີ ຫຼືວ່າຕໍ່ນຳຂ້ອຍກໍໄດ້ ຂ້ອຍຈະເຮັດໃຫ້ ມີແຕ່ເຈົ້າຖ່າຍຮູບສຳມະໂນຄົວບໍ ຫຼືອີ່ຫຍັງໄປໃຫ້ຂ້ອຍກໍໄດ້ເນາະ ບາງຄົນເນາະ. ແລ້ວອັນເບີໂຕນີ້ນີ້ນະ ເຂົາເອົາມາຈາກໃສ? ເຂົາບໍ່ໄດ້ລົງທະບຽນບໍ? ເຂົາຄືນຳໃຊ້ໄດ້ ໂທມາຫາເຮົາໄດ້. ບັດເຮົານີ້ນະ ໄປຊື້ເບີໂທລະສັບຢູ່ຮ້ານໃດ ຮ້ານນ້ອຍຮ້ານໃຫຍ່ ຊື້ຢູ່ສູນບໍ ຊື້ຢູ່ໃສກໍຢ່າ ຕ້ອງໄດ້ຈັບສຳມະໂນຄົວໄປຖ່າຍຮູບຄັກແນ່ແຫຼະ. ສຳມະໂນຄົວຢູ່ໃນໂທລະສັບນີ້ນະ ຍັງບໍ່ສາມາດລົງທະບຽນໄດ້ເນາະ. ແລ້ວກຸ່ມແກ້ງພວກນີ້ເດ ເຂົາເອົາມາແຕ່ໃສເບີນີ້ເນາະ? ແລ້ວບັດນີ້ຂ້ອຍຈະບອກໃຫ້ທຸກຄົນແນວນີ້ ຈົ່ງມີສະຕິເນີ ບໍ່ວ່າແຕ່ຢູ່ບ້ານນອກຄອກນາ ຢູ່ສະຖານທີ່ໃດ ເມືອງໃດ ແຂວງໃດກໍຢ່າ ທົ່ວລາວທົ່ວປະເທດ ໃຫ້ມີສະຕິວ່າ ຖ້າວ່າເຂົາໂທມາເນາະ ໂທມາປຶບ ລົມກັນ ຄັກແນ່ແລ້ວ. ແທ້ຈິງເນາະ ຄັນສົມມຸດວ່າບາງຄົນທີ່ມີເງິນເນາະ ຕ້ອງສະຫຼະໃຫ້ມັນແຮັກເອົາໂລດ ປະມານໝ່ອງ 500,000 ບໍເນາະ ຖ້າວ່າແມ່ນທະນາຄານທີ່ວ່າບັນຊີທີ່ເຮົາຝາກໜ້ອຍວ່າຊີ້ຊະເນາະ ສະຫຼະ ມັນໂທມາເຮົາ ເຮົາແຄັບຈໍເອົາເບີໂຕນັ້ນເນາະ ເອົາເບີໂຕນັ້ນແລ້ວໄປແຈ້ງຢູ່ທາງສູນ ບໍ່ວ່າຖ້າວ່າແມ່ນເບີຫຼັກ 9 ກໍໄປແຈ້ງຢູ່ສູນຢູນິເທວ ຖ້າແມ່ນເບີຫຼັກ 5 ລາວໂທລະຄົມ ເຮົາກໍໄປແຈ້ງຢູ່ລາວໂທລະຄົມເນາະ ໄປແຈ້ງຢູ່ພຸ້ນ ວ່າມັນລົງທະບຽນ ບ້ານມັນຢູ່ໃສ ເມືອງໃດ ແຂວງໃດ ສຳມະໂນຄົວຕົວເລກມັນແມ່ນແນວໃດເນາະ. ທຸກໆຄົນທຸກມື້ນີ້ ຜູ້ໃດໃຊ້ເບີນີ້ລົງທະບຽນໝົດ ຢູ່ບ້ານໃດ ເມືອງໃດ ແຂວງໃດເນາະ ສຳມະໂນຄົວແນວໃດ ລົງທະບຽນໝົດ. ຖ້າວ່າມັນໂທມາແລ້ວແມ່ນເອົາເບີໂຕນີ້ໄປແຈ້ງຢູ່ສູນເນາະ ເບິ່ງວ່າຢູ່ສູນລາວໂທລະຄົມເຮົາບໍ ຫຼືວ່າຈະເປັນສູນຢູນິເທວເຮົາບໍເນາະ. ເບີໂຕໃດໂທມາໄປສູນໂຕນັ້ນ ວ່າຈັ່ງຊິຮູ້ ບ້ານມັນຢູ່ໃສ ເມືອງມັນຢູ່ໃສ ແຂວງມັນຢູ່ໃສ ສະຖານທີ່ໃດ ເລກທີ່ເຮືອນເທົ່າໃດ ສຳມະໂນຄົວຕົວເລກມັນແມ່ນແນວໃດ. ຖ້າວ່າເບິ່ງຄວາມຄືບໜ້າຂອງສູນຢູນິເທວບໍ ສູນລາວໂທລະຄົມເຮົາບໍ ທີ່ເບີທີ່ມັນໂທມາຫັ້ນເນາະ ວ່າມັນຈະຄືບໜ້າແນວໃດ ໄປນຳມັນໄດ້ບໍ່ເນາະ ຢູ່ສະຖານທີ່ໃດເນາະ ຈັບສຳມະໂນຄົວມັນຫັ້ນໄປເນາະ. ເອົາສ່ຳນີ້ເນາະທຸກຄົນ ອັນນີ້ຂ້ອຍກໍບໍ່ຮູ້ດອກ ຂ້ອຍອອກມາເວົ້າມາວ່າເພື່ອຕັກເຕືອນໝົດທຸກຄົນ ບໍ່ຢາກໃຫ້ເສຍເງິນໄປກວ່ານີ້ເນາະທຸກຄົນ ແລ້ວກໍຢາກໃຫ້ມັນເປັນລະບຽບຮຽບຮ້ອຍໃຊ້ຊີວິດເນາະ ຜູ້ໃດກໍບໍ່ຢາກໃຫ້ຕົກໃຫ້ເສຍເດີທຸກຄົນເນາະ ເປັນຫ່ວງເປັນໃຍ. ສຳລັບຕົວເອງບໍ່ມີດອກເງິນຝາກນະ ບໍ່ມີຮອດບັນຊີຊ້ຳທຸກມື້ນີ້. ເອົາສ່ຳນີ້ລະທຸກຄົນເດີ ມີສະຕິເດີ ຕັກເຕືອນເພື່ອຄວາມເປັນຫ່ວງເປັນໃຍເນາະ ຕໍ່ແກ່ປະຊາຊົນ ບໍ່ວ່າແຕ່ຄົນທຸກຄົນຍາກ ຜູ້ມີຫຼາຍມີໜ້ອຍກໍບໍ່ວ່າກັນເນາະ ທຸລະກອກທຸລະກິດ ຫຼືວ່າຈະເປັນແມ່ຄ້າຊາວຂາຍເນາະ ຢູ່ຕະຫຼາດຕະຫຼີ ໃຫ້ມັນຄືບໜ້າ ແລະ ໃຫ້ມີດີກວ່ານີ້ເນາະ ບໍ່ຢາກໃຫ້ໄປຕົກເຫຍເສຍຫາຍເນາະ. ເອົາ ຂໍຂອບໃຈສຳລັບເບິ່ງຄລິບນີ້ຈົນຈົບໝົດທຸກຄົນ ຝາກກົດໄລກົດແຊອອກໄປ ໃຫ້ຕັກເຕືອນໃຫ້ທຸກຄົນຈົ່ງມີສະຕິເນາະ. ເອົາ.